ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນທຸກຄົນ. ມື້ນີ້ ຫຼື ວັນນີ້ກໍມາຕັດຫຍ້າອີກຄືເກົ່າ ວັນນີ້ກໍໄດ້ຕັດຫຍ້າຢູ່ສວນທີ່ລົງເຫຼັກ ພີ່ນ້ອງ ໃກ້ຊິແລ້ວແລ້ວນີ້ນະ. ເບິ່ງ ຈະໃຫ້ເບິ່ງໂຕທີ່ເຫຼືອ ເຫຼືອທີ່ຍັງບໍ່ໄດ້ຕັດ ເຫຼືອແຕ່ຂາຫັນລົງໄປຫັ້ນ ພີ່ນ້ອງເອີຍ. ຊິແລ້ວແລ້ວແຫຼະບາດທີນີ້ ຊິແລ້ວແລ້ວ ຊິແລ້ວແລ້ວພີ່ນ້ອງເອີຍ ເພາະວ່າຍາວເນາະ ສວນນີ້ຍາວເດ້ພີ່ນ້ອງ ຍາວພຸ້ນ ແມ່ນເບິດແຫຼະ ຄ່າຕັດຫຍ້າໃໝ່ໆນີ້ ຄ່າຕັດຫຍ້າໃໝ່ໆນີ້ ແມ່ນເບິດເລີຍ. ຂໍສອງນິ້ວໜ່ອຍ. ຮະ ນ້ຳຂຽວນ້ຳແດງຫັ້ນແລ້ວ. ນີ້ ມີຄ່າຕັດຫຍ້ານີ້ແມ່ນເລີຍພີ່ນ້ອງເອີຍ. ອູ້ ຍາວໄປຮອດຖະໜົນໃຫຍ່ພຸ້ນພີ່ນ້ອງເອີຍ. ອັນນີ້ບໍ່ໄດ້ແມ່ນທີ່ສຸດແທ້ນີ້ໄດ໋ພຸ້ນ ບໍ່ເຫັນດອກ ມັນບັງພີ່ນ້ອງເອີຍ ຍາວໄປ ຍາວໄດ໋ ສວນລົງເຫຼັກຍາວພີ່ນ້ອງ. ແລ້ວກະລຽນໃຫຍ່ພີ່ນ້ອງ ລຽນໃຫຍ່ເນາະ ລຽນມີອາຍຸແລ້ວພີ່ນ້ອງ ໄວ້ໄດ້ຫຼາຍພີ່ນ້ອງເອີຍ. ແຕ່ວ່າເບິ່ງ ໃສ່ເບິ່ງໃນເທິງຫົວນີ້ ລຸ້ນນີ້ພີ່ນ້ອງ ເບິ່ງ ເຫັນບໍ່ພີ່ນ້ອງ ເຫັນບໍ່ ລຸ້ນນີ້ນະນີ້. ໂອ້ຍ ບໍ່ເຫັນເນາະພີ່ນ້ອງ ຄອຍຂຶ້ນເທິງຟ້າ ມັນບໍ່ຢາກເຫັນປານໃດ. ນີ້ໆ ເບິ່ງ ໃຫ້ເບິ່ງ ລຸ້ນນີ້ຊິໄດ້ຂາຍປະມານວັນທີເທົ່າໃດພີ່ນ້ອງ? ຊິປະມານວັນທີ 10 ວັນທີ 11 ນີ້ແຫຼະພີ່ນ້ອງ. ນີ້ ອັນນີ້ລຸ້ນໃຫຍ່ເນາະ ເພາະວ່າມີຫຼາຍລຸ້ນພີ່ນ້ອງເອີຍ ລຽນທີ່ລົງເຫຼັກນະ. ເບິ່ງ ໃຫ້ໄປເບິ່ງໃກ້ໆ ເຫັນຢູ່ບໍ່? ມັນຕອບຕາເວັນເນາະພີ່ນ້ອງ ບໍ່ເຫັນ. ນີ້ພີ່ນ້ອງ ເບິ່ງ ໃຫ້ເບິ່ງໂຕຕ່ຳໆນີ້ໂລດ. ລຸ້ນນີ້ນະພີ່ນ້ອງ ປະມານວັນທີ 11 ຫຼື 12 ນີ້ແຫຼະເນາະພີ່ນ້ອງ ລຸ້ນນີ້ນະ. ມີຢູ່ 2,000 ລູກພີ່ນ້ອງ ໄລ່ຕ່ຳໄວ້ເນາະ ເພາະວ່າລຽນຊິໄດ້ຂາຍໃນພາຍວັນທີ 11 12 ພີ່ນ້ອງ ໃນເດືອນນີ້ແຫຼະ. ນີ້ ຕົ້ນໃຫຍ່ມັນໄວ້ໄດ້ຫຼາຍພີ່ນ້ອງເອີຍ ອອກມາລຸ້ນໃດກໍໄວ້ໄດ້ເບິດ. ອັນນີ້ລຸ້ນໃຫຍ່ພີ່ນ້ອງ ລຸ້ນຊິໄດ້ຂາຍໃນວັນທີ 11 12 ເນາະພີ່ນ້ອງ ໄລ່ເລ່ຍກັນກັບສວນນ້ຳຕົກພີ່ນ້ອງ. ລຸ້ນນີ້ ບາດທີນີ້ຊິໃຫ້ເບິ່ງເນື້ອທີ່ສວນເດີພີ່ນ້ອງ. ພຸ້ນ ພາກພຸ້ນ ພາກບ້ານເຖົ້າແກ່ໄປອີກກະປະມານ 20 ຕົ້ນພຸ້ນເດ້ພີ່ນ້ອງ ເພາະວ່າບ້ານເຖົ້າແກ່ລັດໄວ້ໃນຫັ້ນເນາະ. ອັນນີ້ສວນທີ່ລົງເຫຼັກພີ່ນ້ອງ ສວນທີ່ລົງເຫຼັກ ອັນນີ້ລຽນໃຫຍ່ພີ່ນ້ອງເອີຍ ມີຢູ່ 300 ກວ່າຕົ້ນ ທີ່ເຮັດໄດ້ກໍປະມານ 300 ຫຼືວ່າເກືອບຮອດນີ້ແຫຼະພີ່ນ້ອງ ຖ້າບໍ່ຮອດກໍ 200 ປາຍເນາະ ທີ່ເອົາລູກໄດ້ ທີ່ເອົາລູກໄດ້ ແຄ່ລູກໄດ້ນະພີ່ນ້ອງ. ມັນກໍຕົ້ນນ້ອຍແດ່ ຕົ້ນໃຫຍ່ແດ່ ເພິ່ນສັບສົນເນາະ ໂຕໃດຕົ້ນເປັນໂລກມັນຕາຍ ເພິ່ນກໍຊຳຂຶ້ນໃໝ່ນະພີ່ນ້ອງ ປູກໃສ່ໃໝ່ ເວົ້າຊີ້ຊະ. ນີ້ລຸ້ນນີ້ນະພີ່ນ້ອງນີ້ ແຕ່ວ່າລຸ້ນຫຼັງນີ້ຫຼາຍພີ່ນ້ອງ ລຸ້ນຫຼັງນີ້ຫຼາຍ ຊິປະມານ 7-8 ພັນພີ່ນ້ອງ ລຸ້ນຫຼັງຊິຫຼາຍກວ່າລຸ້ນໃຫຍ່ເນາະ ລຸ້ນໃຫຍ່ຊິປະມານ 2,000 ພີ່ນ້ອງ ໄລ່ຂັ້ນຕ່ຳໄວ້ຄື 2,000 ລູກພີ່ນ້ອງ 2,000 ລູກເນາະ 2,000 ລູກ ລຸ້ນຊິໄດ້ຂາຍ ຄືແມ່ນ້ອງບັງອອນບອກໄວ້ເນາະ ລຸ້ນຊິໄດ້ຂາຍປະມານວັນທີ 10 ວັນທີ 11 ນີ້ແຫຼະພີ່ນ້ອງ ບໍ່ 11 ກໍ 12 ນີ້ແຫຼະ ປະມານນີ້ແຫຼະ ເພາະວ່າພໍ່ຄ້າເພິ່ນໃຫ້ລາຄາມາແລ້ວເນາະ. ນີ້ລຸ້ນນີ້ນະ 2,000 ລູກພີ່ນ້ອງ ເປັນກ່ອນ ກ່ອນໝູ່ກ່ອນເພື່ອນ ກໍເລີຍເອົາໄວ້ເລີຍພີ່ນ້ອງ ອອກພໍຕົ້ນແລ້ວກໍໄວ້ເລີຍເນາະ. ນີ້ ເຫັນບໍ່ພີ່ນ້ອງ ເປັນປຸ່ມເປັນໂງນຢູ່ ອອກມາເທົ່າໃດໄວ້ໄດ້ເບິດພີ່ນ້ອງ ເພາະວ່າຕົ້ນໃຫຍ່ ລຽນໃຫຍ່ພີ່ນ້ອງ ລຽນໃຫຍ່ແລ້ວ ເຫັນບໍ່ພີ່ນ້ອງນີ້ ລຽນໃຫຍ່ແລ້ວອອກມາເທົ່າໃດໄວ້ໄດ້ເທົ່ານັ້ນພີ່ນ້ອງ ອອກມາເທົ່າໃດກໍໄວ້ໄດ້ເທົ່ານັ້ນເນາະ. ບາດທີນີ້ຂອນມາແລ້ວພີ່ນ້ອງເອີຍ ຕັດຫຍ້າກໍໄດ້ ຂອນມາແລ້ວເນາະ ຂອນມາແລ້ວ ມາຕັດຫຍ້າຢູ່ສວນທີ່ລົງເຫຼັກພີ່ນ້ອງເອີຍ. ມື້ນີ້ມານຳກັນພີ່ນ້ອງ ມາສອງຄົນກັບພໍ່ນ້ອງບັງອອນຄືເກົ່າ. ນີ້ເດ ນີ້ຍ່າງແຕ່ນີ້ລົງໄປນີ້ພີ່ນ້ອງ ນີ້ລົງໄປຄ່ອຍນີ້ ລົງໄປຄ່ອຍ ຢູ່ປະມານນີ້ເນາະ. ຮອດຫັ້ນແຫຼະພີ່ນ້ອງ ຕົ້ນທຸລຽນຮອດຕົ້ນໃຫຍ່ນະຄືສຸດພີ່ນ້ອງ ແຕ່ວ່າມັນຍາວພີ່ນ້ອງເອີຍ ຍາວ. ນີ້ ແມ່ນແຕ່ຄ່ານີ້ເດີພີ່ນ້ອງເດີ ແມ່ນແຕ່ຄ່າຕັດຫຍ້ານີ້ ມານີ້ພີ່ນ້ອງເອີຍ ມານີ້ ຍັງຄົນລະເຄິ່ງແຖວພີ່ນ້ອງ ຄົນລະເຄິ່ງແຖວກໍລົງຄວນນັ້ນຄືແລ້ວເນາະ ເພາະວ່າຕັດຕັ້ງແຕ່ໄດ້ຈັກມື້ແລ້ວນະ ມື້ປາຍແລ້ວພີ່ນ້ອງ ໄດ້ມື້ ມື້ສອງມື້ນີ້ເນາະ ໄດ້ມາສອງມື້ນີ້ ຕັດມານີ້ກໍສອງມື້ນີ້ແລ້ວພີ່ນ້ອງ ມາຕັດຫຍ້າທີ່ໂຮງເຫຼັກ. ອັນນີ້ສ່ວນລຽນໃຫຍ່ພີ່ນ້ອງ ລຽນໃຫຍ່ເນາະ ອີກລຽນສາວກໍແປງໜຶ່ງອີກໄດ໋ພີ່ນ້ອງ ບໍ່ແມ່ນຊິຢູ່ນຳກັນ. ເຫັນບໍ່ພີ່ນ້ອງ ລຽນໃຫຍ່ນະ ລູກອອກມາສ່ຳໃດໄວ້ໄດ້ສ່ຳນັ້ນພີ່ນ້ອງ ປະມານ 100 200 ກໍໄວ້ໄດ້ ເພາະວ່າລຽນເຖົ້າແລ້ວພີ່ນ້ອງເອີຍ ລຽນມີອາຍຸນີ້ໄວ້ລູກໄດ້ຫຼາຍພີ່ນ້ອງ. ເອົາ ພາພີ່ນ້ອງເບິ່ງສ່ຳນີ້ກ່ອນເດີພີ່ນ້ອງເດີ ໄປຕັດຫຍ້າອີກກ່ອນບັດທີນີ້.